ສະບາຍດີບັນດາທ່ານນັກສຳມະນາກອນທາງໄກທັງຫຼາຍ. ມື້ນີ້ຂ້າພະເຈົ້າຈະມາກວດແກ້ບົດທົດສອບກ່ຽວກັນກັບການຖອນຊັບສົມບັດຄົງທີ່ອອກຈາກຊັບສິນຂອງວິສາຫະກິດ ໂດຍວິທີການຂາຍເນາະ. ເຮົາຈະມີການຫັກຄ່າລຸຍຮຽນແບບໃດເນາະ. ພ້ອມນັ້ນກະຈະມານຳສະເໜີກ່ຽວກັບວິທີການກວດແກ້ບົດທົດສອບນະ ກ່ຽວກັນກັບການຕີລາຄາຊັບສົມບັດຄົງທີ່ຄືນໃໝ່ນະ. ໂດຍສະເພາະນະ ກະບົດທີ່ຂ້າພະເຈົ້າໄດ້ສົ່ງໃຫ້ບັນດາທ່ານໄດ້ໄປເຮັດສົ່ງໃຫ້ຫັ້ນນະ ໃນເບິດທຸກແຂວງວ່າຊັ້ນເນາະ, ນັບຕັ້ງແຕ່ໃຕ້ຮອດເໜືອພຸ້ນລະ ຈົນຄົບວ່າຊັ້ນເນາະ. ຊັ້ນມື້ນີ້ຈະມາກວດແກ້ບົດທີ່ກ່ຽວຂ້ອງກັບຂອງແຂວງອັດຕະປືເນາະ ແລ້ວກະແຂວງເຊກອງເນາະ, ແຂວງອັດຕະປື ແລ້ວກະແຂວງເຊກອງ. ຊຶ່ງໃນນັ້ນເນາະ ຈະມີຢູ່ແຕ່ລະແຂວງກະຊິມີຢູ່ສາມຫົວຂໍ້ເນາະ. ຫົວຂໍ້ທີໜຶ່ງກະສະເໜີກ່ຽວກັນກັບການຂາຍຊັບສົມບັດຄົງທີ່ອອກນະ, ແຕ່ວ່າການຂາຍຊັບສົມບັດຄົງທີ່ອອກດັ່ງກ່າວນັ້ນ ຄັນຊິເວົ້າເຮັດໃຫ້ມັນຄົບຊຸດກະແມ່ນຫຼາຍຫັ້ນແຫຼ້ວ, ແຕ່ວ່າບັນດາທ່ານເນາະ ໃຫ້ເຮັດສົ່ງກະແມ່ນເຮັດຕາມວຽກຕ້ອງເຮັດ ຫຼືວ່າຕາມຄຳຖາມຫັ້ນ. ຂໍ້ທີສອງກະແມ່ນ ກະໃຫ້ຫັກຄ່າລຸຍຮຽນນະ, ຊອກຫາການຫັກຄ່າລຸຍຮຽນເທົ່ານັ້ນ. ແລະ ບົດທີສາມກະກ່ຽວກັນກັບການຕີລາຄາຊັບສົມບັດຄົງທີ່ຄືນໃໝ່ນະ, ແລ້ວກະມີກຳນົດສະເພາະວ່າໃຫ້ລົງບັນຊີສະເພາະເວລາໃດ. ຄັນວ່າໃຫ້ເຮັດຄົບຊຸດຫັ້ນກະບໍ່ທັນແລ້ວງ່າຍຫັ້ນແຫຼ້ວ, ມັນກະຍາວວ່າຊັ້ນເນາະ, ແຕ່ວ່ານັກສຳມະນາກອນກໍສາມາດເຮັດໃຫ້ຄົບຊຸດໄດ້, ແຕ່ວ່າອັນນີ້ເປັນບົດທົດສອບເນາະ. ຊັ້ນຈະຂໍອະນຸຍາດເຂົ້າຫາບົດທົດສອບ ຫຼືວ່າກວດແກ້ບົດທົດສອບຂອງແຂວງອັດຕະປືເລີຍ. ກະຄຳຕອບບົດທົດສອບແຂວງອັດຕະປືນະ, ອັດຕະປື ໃນຂໍ້ທີໜຶ່ງ ກະໃນວັນທີ 10 ເດືອນ 6 2021 ວິສາຫະກິດ ກ ໄດ້ຂາຍເຄື່ອງຄອມພິວເຕີອອກໜຶ່ງຊຸດ, ຂາຍອອກວ່າຊັ້ນເນາະ, ລາຄາຂາຍລວມອາກອນ 2,500,000 ກີບ. ຮູ້ວ່າຄອມພິວເຕີດັ່ງກ່າວຮັບເຂົ້າເປັນຊັບສິນຂອງວິສາຫະກິດ ໃນຄັ້ງວັນທີ 20 ເດືອນ 4 2011 ຊຶ່ງມີມູນຄ່າຮັບເຂົ້າ 6,500,000 ກີບ. ອາຍຸການນຳໃຊ້ຕາມກົດໝາຍ ຫຼືວ່າເຂົາເອີ້ນວ່າອາຍຸການນຳໃຊ້ລວມຫັ້ນແຫຼະ 10 ປີ. ການນຳໃຊ້ວິທີການຫັກຄ່າລຸຍຮຽນກະຫັກແບບສະເໝີຕົວ. ວຽກທີ່ໃຫ້ເຮັດ ທີ່ທາງອາຈານໃຫ້ເຮັດ ກະອັນທີໜຶ່ງແມ່ນ ຂໍ້ ກ ນີ້ ໃຫ້ຊອກຫາຄ່າລຸຍຮຽນຕໍ່ປີ, ຕໍ່ເດືອນ ແລະ ຕໍ່ວັນ. ອັນທີສອງ ຂໍ້ ຂ ໃຫ້ຊອກຫາຄ່າລຸຍຮຽນນັບແຕ່ມື້ຮັບເຂົ້າຈົນຮອດທ້າຍປີກ່ອນທີ່ຂາຍອອກ. ຄ່າລຸຍຮຽນນັບແຕ່ມື້ຮັບເຂົ້າເນາະ ຈົນຮອດປີກ່ອນທີ່ຂາຍອອກ. ມັນປີກ່ອນວ່າແນວໃດເນາະ ຈະໄດ້ອະທິບາຍຕື່ມ. ພ້ອມດຽວກັນນັ້ນ ຂໍ້ ຄ ກໍໃຫ້ລົງບັນຊີມື້ຂາຍອອກ. ໝາຍຄວາມວ່າຂໍ້ ກ ກໍໃຫ້ຊອກຊື່ໆ ບໍ່ໄດ້ລົງບັນຊີ. ຂໍ້ ຂ ກໍຊອກຊື່ໆ ບໍ່ໄດ້ລົງບັນຊີ. ຂໍ້ ຄ ພີ້ຄ່ອຍລົງບັນຊີມື້ຂາຍອອກເນາະ, ລົງບັນຊີມື້ຂາຍອອກຊື່ໆ. ເອົາ ຂໍ້ ກ ເນາະ ຊອກຫາຄ່າລຸຍຮຽນຕໍ່ປີ, ຕໍ່ເດືອນ, ຕໍ່ວັນ. ເຮົາກໍຮູ້ແລ້ວວ່າຊັບສົມບັດຄົງທີ່ມີມູນຄ່າຮັບເຂົ້າຢູ່ 6,500,000 ກີບ. ໃຫ້ເອົາເອກະສານມາເບິ່ງນຳໄດ້ເນາະ, ໃຫ້ປິ່ນອອກມາເບິ່ງນຳ ຈັ່ງຄ່ອຍຕິດຕາມໄດ້. ຂອງແຂວງອັດຕະປື ແຂວງໃດກໍສາມາດຕິດຕາມໄດ້ວ່າຊັ້ນເນາະ. ມູນຄ່າຮັບເຂົ້າ 6,500,000 ກີບ, ອາຍຸການນຳໃຊ້ລວມຕາມກົດໝາຍ ຫຼືວ່າຕາມນຳໃຊ້ຕົວຈິງແມ່ນຈະສາມາດນຳໃຊ້ໄດ້ 10 ປີເທົ່ານັ້ນ, ກໍຖືວ່າຕ້ອງໄດ້ສະສາງອອກ. ຊັ້ນຊອກຫາຄ່າລຸຍຮຽນຕໍ່ປີ, ຕໍ່ເດືອນ, ຕໍ່ວັນ, ເຮົາກະ ຄ່າລຸຍຮຽນຕໍ່ປີກໍເທົ່າກັນກັບມູນຄ່າທັງໝົດຫັ້ນແຫຼະ ມາຫານໃຫ້ 10 ໂລດແຫຼະ. ອອກຢູ່ 650,000 ກີບຕໍ່ປີ. ອັນນີ້ຄ່າລຸຍຮຽນຕໍ່ປີ. ຄ່າລຸຍຮຽນຕໍ່ເດືອນເດ້ ກໍເອົາປີມາຫານໃຫ້ 12 ເດືອນ ແມ່ນເນາະ. ອັນນີ້ຕົວເລກມັນອອກຢູ່ເປັນເລກຈຸດ 54,166.67 ກີບຕໍ່ເດືອນ. ແຕ່ວ່າຖ້າຫາກວ່າວິສາຫະກິດລົງບັນຊີຕໍ່ເດືອນກໍໃຫ້ໝູນເອົາ ໝູນເອົາ. ແຕ່ວ່າບວກກັນແລ້ວປີໜຶ່ງກໍຕ້ອງໃຫ້ມັນອອກພຽງຕັ້ງແຕ່ 650,000 ກີບເທົ່ານັ້ນເນາະ 650,000 ກີບ. ວິທີການລົງບັນຊີ ບໍ່ແມ່ນວ່າຊິເອົາເລກຈຸດໄປລົງເດ້ເນາະ ກໍຕ້ອງໝູນເອົາ ໝູນແລ້ວກໍຕົວໜຶ່ງອາດຈະຫຼຸດ ອັນໜຶ່ງເພີ່ມ ບວກກັນແລ້ວ 12 ເດືອນກໍໃຫ້ມັນອອກຢູ່ 650,000 ກີບເບິດປີນະ. ອັນທີສາມ ຊອກຫາຄ່າລຸຍຮຽນຕໍ່ວັນ ກໍເອົານີ້ ເອົາຕໍ່ເດືອນນີ້ມາຫານໃຫ້ 30 ວັນກໍໄດ້ ຫຼືຊິເອົາປີໜຶ່ງມາຫານໃຫ້ 360 ວັນ. ເປັນຫຍັງຂ້ອຍເອົາ 360 ວັນ? ອັນນີ້ຂໍແຈ້ງຕື່ມເລີຍເນາະ. ລະບຽບການກ່ຽວກັນກັບການຄິດໄລ່ຢູ່ໃນວຽກງານບັນຊີຫັ້ນ ປີໜຶ່ງເພິ່ນຈະກຳນົດເອົາຢູ່ 360 ວັນ. ແຕ່ວ່າໃຫ້ລະວັງ ຍົກຕົວຢ່າງຄືດອກເບ້ຍທີ່ເຮົາໄປຝາກທະນາຄານເນາະ ດອກເບ້ຍເງິນທີ່ເຮົາຝາກທະນາຄານ ແມ່ນບໍ່? ດອກເບ້ຍທີ່ເຮົາ ໝາຍຄວາມວ່າທະນາຄານຄິດໄລ່ໃຫ້ເຮົາຫັ້ນນະ. ຍົກຕົວຢ່າງເຮົາກູ້ຢືມເງິນຊະ ເອົາ ຂໍໂທດ ເອົາໃໝ່ເນາະ. ສົມມຸດວ່າເຮົາກູ້ຢືມເງິນເນາະ ທະນາຄານນີ້ຊິຄິດໄລ່ດອກເບ້ຍໃຫ້ເຮົານີ້ແມ່ນກໍເອົາ 360 ເນາະ ເອົາ 360 ມາເປັນຕົວຫານ ຄັນເຮົາກູ້ຢືມເງິນ ໝາຍຄວາມວ່າຫານໜ້ອຍມັນຊິອອກຫຼາຍ ແມ່ນບໍ່ເນາະ? ຄັນດອກເບ້ຍທີ່ເງິນເຮົາໄປຝາກ ເຂົາເຈົ້າຈະເອົາ 365 ຫຼື 366 ຕາມປີປະຕິທິນຊິມີ ເຫັນບໍ່? ຈະເປັນຄືແນວນັ້ນເນາະ. ເພາະວ່າບາງຄົນຊິຖາມອາຈານຄືນວ່າ ເອົ້າ ປີໜຶ່ງຄືວ່າບໍ່ແມ່ນ 360? ອັນນີ້ຕາມຫຼັກການ ເຂົາເຈົ້າຈະເຮັດຄືແນວນີ້ວ່າຊັ້ນເນາະ. ຂໍ້ ກ ແລ້ວໄປແລ້ວ ບັດນີ້ຂໍ້ ຂ ໃຫ້ຊອກຫາຄ່າລຸຍຮຽນນັບແຕ່ມື້ຮັບເຂົ້າຈົນຮອດທ້າຍປີກ່ອນທີ່ຂາຍອອກ. ປີທີ່ເຮົາຂາຍອອກກໍແມ່ນປີ 2021 ຄັນຊັ້ນເຮົາກໍຕ້ອງຊອກຫາຄ່າລຸຍຮຽນນັບແຕ່ມື້ເຮົາຮັບເຂົ້າ ກໍຄືວັນທີ 20 ເດືອນ 4 2011 ຫາທ້າຍປີ 2020 ເດ້ ຫາທ້າຍປີ 2020 ເຂົາເອີ້ນວ່າ ຈົນຮອດທ້າຍປີກ່ອນທີ່ເຮົາຂາຍອອກເນາະ. ໝາຍຄວາມວ່າປີກ່ອນທີ່ເຮົາຂາຍອອກ ເຮົາຂາຍອອກປີ 2011 ທ້າຍປີກ່ອນທີ່ເຮົາຂາຍອອກ ກ່ອນປີທີ່ເຮົາຂາຍອອກ ກໍຄືປີ 2020 ຟັງເຂົາເວົ້າຄັກໆໄດ໋ເນາະ. ກໍເທົ່າກັນກັບ 11 ວັນ 8 ເດືອນ 9 ປີເນາະ ເກືອບຄົບວ່າຊັ້ນເນາະ. ເທົ່າກັນກັບ 11 ວັນ 8 ເດືອນ 9 ປີ. ໄລ່ເລີຍລະ 11 ວັນ ນັບແຕ່ວັນທີ 20 ນັບແຕ່ວັນທີ 20 ໄປວ່າຊັ້ນເນາະ. ສົມມຸດວ່າອອກເທົ່ານີ້ເຮົາໄລ່ ຫຼືອາດຈະ ບາງຄົນກໍອາດຈະໃຊ້ 10 ວັນ ກໍແລ້ວແຕ່ ແຕ່ສຸດທ້າຍມັນກໍໄປເພີ່ມຢູ່ຕົວສຸດທ້າຍ ເພີ່ມຕົວທີ່ຍັງເຫຼືອ. ກໍເຮົາມາໄລ່ເນາະ 11 ວັນກໍຄູນໃຫ້ຕໍ່ວັນຫັ້ນລະ ທີ່ໄດ້ຄູນອອກຫັ້ນ 8 ເດືອນກໍຄູນໃຫ້ 8 ຕໍ່ເດືອນ ອັນນີ້ 8 ເດືອນນະ ອັນນີ້ແມ່ນຕໍ່ເດືອນ ອັນນີ້ແມ່ນຕໍ່ປີ ນີ້ ເອົາຂອງໃຜຂອງມັນໂລດຊະເນາະ. ສຸດທ້າຍກໍຊິອອກຢູ່ 6,303,190 ກີບ. ສະເລ່ຍອອກມາແລ້ວກໍອອກເທົ່ານີ້ ອັນນີ້ແມ່ນຄ່າລຸຍຮຽນ ຕອບເທົ່ານັ້ນແຫຼະ ຂໍ້ນີ້ເນາະ ຂໍ້ ຂ ຄ່າລຸຍຮຽນຈົນຮອດທ້າຍປີກ່ອນທີ່ຂາຍອອກ ເພິ່ນໃຫ້ຊອກຫາແຕ່ເທົ່ານີ້ເດ້. ເພາະຄັນວ່າຄົນຈິງກໍລົງຄ່າລຸຍຮຽນມາແລ້ວ ນັບຕັ້ງແຕ່ປີ 2011 ພຸ້ນລະ ຈົນມາຮອດທ້າຍປີ 2020 ລົງລະ ຄ່າລຸຍຮຽນໃນຕົວຈິງວ່າຊະ. ບັດນີ້ຂໍ້ ຄ ໃຫ້ລົງບັນຊີມື້ຂາຍອອກ ກໍຄືວັນທີ 10 ເດືອນ 6 2021 ມື້ຂາຍອອກ ກໍລົງແຕ່ສະເພາະບັນຊີຂາຍຫັ້ນແຫຼະ. ມີອາກອນມູນຄ່າເພີ່ມນຳ ເພາະວ່າຢູ່ໃນຄຳຖາມກໍວ່າ ລາຄາຂາຍລວມອາກອນ ລູກຄ້າກໍຈ່າຍເທົ່ານີ້ ຊັ້ນກໍແຍກອອກເປັນລາຍຮັບເທົ່າໃດ. ກໍວິທີການຊອກຫາໂຕນີ້ກໍຊິ ບັນດາທ່ານກໍຊິຮູ້ຈັກແລ້ວເນາະ ເພື່ອຊອກຫາລາຄານອກອາກອນ ຮູ້ລາຄາລວມອາກອນ ແລະ ລາຄານອກອາກອນມີເທົ່າໃດ ແລ້ວກໍອາກອນມີເທົ່າໃດ ກໍ ຊິບໍ່ໃຫ້ຂ້າພະເຈົ້າເວົ້າຄືນຕິເນາະ, ມີແຕ່ໄປສົນທະນາແລກປ່ຽນກັນຕື່ມ. ໃນກໍລະນີລາຄາລວມອາກອນ ເຮົາຄິດໄລ່ແນວໃດເນາະ, ລາຄານອກອາກອນເຮົາໄລ່ແນວໃດ. ຫວັງວ່າບັນດາທ່ານຈະໄປຄົ້ນຄວ້າສຶກສາຕື່ມ. ເຮົາມາເຂົ້າຫາຂໍ້ທີ 2 ຂອງແຂວງອັດຕະປື. ຂໍ້ທີ 2 ກະມີພາຫະນະໜຶ່ງຄັນເນາະ ຮັບເຂົ້າເປັນຊັບສິນຂອງວິສາຫະກິດໃນວັນທີ 10 ເດືອນ 11 2021 ຊຶ່ງມີມູນຄ່າຮັບເຂົ້າ 100 ລ້ານກີບ, ມີອາຍຸການນຳໃຊ້ຕາມກົດໝາຍແມ່ນ 5 ປີ ສົມມຸດວ່າເນາະ. ເຊິ່ງຄຳຖາມກໍວ່າ ໜຶ່ງ ແມ່ນໃຫ້ຊອກຫາຄ່າລຸຫ້ຽນປະຈຳປີ, ປະຈຳເດືອນ, ປະຈຳວັນ ກໍຄືເມື່ອກີ້ເນາະ. ສອງ ໃຫ້ຊອກຫາຄ່າລຸຫ້ຽນປີຮັບເຂົ້າມີເທົ່າໃດ ພ້ອມທັງລົງບັນຊີ ລົງບັນຊີເດີບາດນີ້ເນາະ. ສຳລັບຄ່າລຸຫ້ຽນ ມາຊອກຫາຄ່າລຸຫ້ຽນຕໍ່ປີ ຕໍ່ເດືອນ ຕໍ່ວັນ ກະຄືເກົ່າແຫຼະ ຄືກັນກັບຂໍ້ທີ 1. ມູນຄ່າຮັບເຂົ້າກະ 100 ລ້ານ ມາຫານໃຫ້ 5 ອອກຢູ່ 20 ລ້ານ, ຕໍ່ເດືອນກະເອົາຕໍ່ປີມາຫານໃຫ້ 12 ເດືອນ. ບັດນີ້ຄ່າລຸຫ້ຽນຕໍ່ວັນກະເອົາປີມາຫານໃຫ້ 360 ວັນ ກະຖືວ່າຈົບສຳລັບຄອບຄົວ. ບັດນີ້ຂໍ້ ຂ ຊອກຫາຄ່າລຸຫ້ຽນປີຮັບເຂົ້າມີເທົ່າໃດ ພ້ອມທັງລົງບັນຊີ. ຄ່າລຸຫ້ຽນປີຮັບເຂົ້າກະມີຢູ່, ປີຮັບເຂົ້າກະນັບຕັ້ງແຕ່ມື້ຮັບເຂົ້າຈົນຮອດທ້າຍປີນະ, ຈົນຮອດທ້າຍປີກະມີຢູ່ 21 ວັນກັບ 1 ເດືອນ. ຮັບເຂົ້າວັນທີ 10 ເດືອນ 11 ເນາະ, ສົມມຸດວ່າມີ 21 ວັນກັບ 1 ເດືອນເນາະ, ກະຄ່າລຸຫ້ຽນອອກຢູ່ 2,833,334 ກີບ ນີ້ນະ, ກະເອົາ 51 ປັນ ກະຂໍໂທດເນາະ, ກະ 21 ວັນບວກກັບ 1 ເດືອນ, 1 ເດືອນກະ 30 ວັນ, 30 ວັນບວກກັບ 21 ກະເປັນ 51. ຊັ້ນລົງບັນຊີກະຈຸດໜີ້ບັນຊີ 68 ແລ້ວກະຈຸດມີບັນຊີ 28441 ເນາະ. ອັນນີ້ຄຳຕອບຂໍ້ທີ 2 ກະຊິມີເທົ່ານີ້. ຄຳຕອບຂໍ້ທີ 2. ອັນນີ້ຄຳຕອບຂໍ້ທີ 3 ຂອງແຂວງອັດຕະປື. ອັນນີ້ກ່ຽວກັນກັບການຕີລາຄາຊັບສົມບັດຄົງທີ່ຄືນໃໝ່. ເຂົາກໍບອກວ່າມີລົດຂົນສົ່ງໜຶ່ງຄັນ, ມູນຄ່າຮັບເຂົ້າ 250 ລ້ານກີບ, ກຳນົດໃຊ້ແມ່ນ 5 ປີ, ອາຍຸການນຳໃຊ້ລວມ, ກະຫັກຄ່າລຸຫ້ຽນແບບສະເໝີຕົວ. ລົດຂົນສົ່ງດັ່ງກ່າວຮັບເຂົ້າເປັນຊັບສິນຂອງວິສາຫະກິດ ແລະ ເລີ່ມໃຊ້ງານໃນຄັ້ງວັນທີ 10 ເດືອນ 1 2021. ມື້ຕີລາຄາຄືນໃໝ່ບັດນີ້ກໍຄືວັນທີ 31 ເດືອນ 12 2023 ພາຍຫຼັງການຫັກຄ່າລຸຫ້ຽນແລ້ວເນາະ, ໝາຍຄວາມວ່າພາຍຫຼັງການນຳໃຊ້ມາແຕ່ປີ 2021 22 23 ຫັກຄ່າລຸຫ້ຽນແລ້ວກໍມາຕີລາຄາຄືນໃໝ່ເນາະ. ດັດຊະນີລາຄາຊີ້ນຳທີ່ກຳນົດເພື່ອການຕີມູນຄ່າຄືນໃໝ່ເນາະ, ເພື່ອຕີມູນຄ່າຄືນໃໝ່ໃນວັນທີ 31 ເດືອນ 12 2023 ກໍແມ່ນ 0.95 ເພາະວ່າບໍ່ຮອດ 100 ຫັ້ນແຫຼະ, ລາຄາຕົກວ່າຊະ ເວົ້າງ່າຍໆເນາະ, ລາຄາຊື້ຂາຍຕົວຈິງຂອງລົດໃໝ່ຕ່ຳກວ່າຜ່ານມາ, ໝາຍຄວາມວ່າຢູ່ໃນປີ 2024 ຫັ້ນແຫຼະ ເວົ້າງ່າຍໆເນາະ. ກໍຖືວ່າພາຍຫຼັງຫັກຄ່າລຸຫ້ຽນປີ 2023 ປີ 2024 ນະ ລາຄາໃນຕົວຈິງແລ້ວມັນ ເວົ້າງ່າຍວ່າມາທຽບແລ້ວຕ່ຳກວ່າຕອນຕົ້ນປີ 2021 ດັດຊະນີຈຶ່ງວ່າບໍ່ຮອດໜຶ່ງເນາະ. ສະນັ້ນວຽກຕ້ອງເຮັດກໍໃຫ້ດຳເນີນການຕີລາຄາຄືນໃໝ່ ແລະ ໃຫ້ຄິດໄລ່ການລຸຫ້ຽນໃໝ່ ໃນກໍລະນີອາຍຸການນຳໃຊ້ຂອງລົດຂົນສົ່ງດັ່ງກ່າວ ຍັງຈະນຳໃຊ້ໄດ້ອີກ 2 ປີ. ມາເບິ່ງເນາະ, ກະດຳເນີນການຕີລາຄາຄືນໃໝ່ ແລະ ຊອກຫາມູນຄ່າຍັງເຫຼືອໃໝ່ ແລະ ເກົ່າ. ທີໜຶ່ງກໍຊອກຫາມູນຄ່າເດີມໃໝ່ກ່ອນ, ມູນຄ່າເດີມໃໝ່ຊິຫຼຸດລົງ. ຄວາມຈິງປົກກະຕິຄືອາຈານໄດ້ເວົ້າວ່າ ຢູ່ໃນປີ 2021 ແມ່ນ 250 ລ້ານ ປະເພດດັ່ງກ່າວຫັ້ນເນາະ, ເມື່ອໂຕໃໝ່ຢູ່ນະ, ໂຕໃໝ່ທີ່ອອກມາແມ່ນ 250 ລ້ານ, ແຕ່ວ່າມາເບິ່ງແລ້ວ ມາຮອດຕົ້ນປີ 2024 ແລ້ວແມ່ນມີແຕ່ 237 ລ້ານ 5 ແສນເທົ່ານັ້ນ, ຖືວ່າລາຄາມັນຕົກ, ອັນລະເອີ້ນວ່າດັດຊະນີມັນຕົກລົງ. ຊອກຫາຄ່າລຸຫ້ຽນສະສົມໃໝ່, ຄ່າລຸຫ້ຽນສະສົມໃໝ່ມັນກໍຊິອອກຢູ່ 140 ເນາະ, ກະເທົ່າກັນກັບ ກໍຄືວ່າແຫຼະເນາະ, ມາເບິ່ງ ກະເອົາມູນຄ່າເດີມໃໝ່ຄູນໃຫ້, ອັນນີ້ແມ່ນຈຳນວນວັນ, ຈຳນວນວັນທີ່ເຮົານຳໃຊ້ນະ, ນຳໃຊ້ຈົນຮອດ ນັບຕັ້ງແຕ່ມື້ຮັບເຂົ້າຫັ້ນແຫຼະ, ມື້ນຳໃຊ້ ຈົນຮອດທ້າຍປີ 2023 ແມ່ນ 1071 ວັນ, 5 ປີມີຢູ່ 1800 ວັນ. ໄລ່ເບິ່ງວ່າຊັ້ນເນາະ, ໄປເບິ່ງຄືນຕົວຈິງເບິ່ງວ່າຊັ້ນເນາະ, ມັນແມ່ນບໍ່ ໄລ່ແນວໃດ? ນັບຕັ້ງແຕ່ວັນທີ 10 ເດືອນ 1 2021 ຈົນຮອດວັນທີ 31 ເດືອນ 12 2023 ມີຢູ່ 1071 ວັນ. 5 ປີນີ້ກໍຊິບໍ່ຍາກຕິເນາະ, ເອົາ 360 ວັນຄູນໃຫ້ 5 ກໍອອກຢູ່ 1800 ວັນ. ເອົາໄລ່ບາດດຽວໂລດ ຫຼືວ່າຊິໄປໄລ່ເທື່ອລະອັນລະອັນ ມີຈັກເດືອນຈັກປີກໍແລ້ວແຕ່, ບວກກັນແລ້ວມັນກໍຊິມາອອກຢູ່ 141,312,500 ນີ້ວ່າຊັ້ນເນາະ. ຊອກຫາມູນຄ່າຍັງເຫຼືອໃໝ່ກໍເອົາມາລົບກັນ, ເອົາມູນຄ່າເດີມໃໝ່ແລ້ວມາລົບໃຫ້ຕົວນີ້. ຄັນວ່າອີງໃສ່ຕົວຈິງແລ້ວ ມູນຄ່າຍັງເຫຼືອໃໝ່ມັນຊິເຫຼືອຕັ້ງແຕ່ 96 ລ້ານເທົ່ານັ້ນ, ແຕ່ວ່າມູນຄ່າຍັງເຫຼືອເກົ່ານີ້ມັນ 100 ລ້ານພຸ້ນເດ້, ຄັນໃນບັນຊີມັນຊິເຫຼືອ 100 ລ້ານ. ຄັນຊັ້ນເຮັດແນວໃດກໍເຮັດເພື່ອເຮັດໃຫ້ຕົວຈິງນະ ມັນຖືກກັບໃນບັນຊີ ມັນຖືກກັບຕົວຈິງ ກໍຕ້ອງແມ່ນ 96 ລ້ານ ບໍ່ແມ່ນ 101 ລ້ານ. ອັນນີ້ແຫຼະເຂົາເອີ້ນວ່າການຕີມູນຄ່າໃໝ່ເພື່ອລົງບັນຊີໃໝ່ ໃຫ້ມູນຄ່າໃນບັນຊີແທດເໝາະກັບຕົວຈິງ. ອັນນີ້ເປົ້າໝາຍໃນການຕີມູນຄ່າຄືນໃໝ່ວ່າຊັ້ນເນາະ. ບັດນີ້ກໍແນ່ນອນແລ້ວ ເກີດມີຈຳນວນຜິດດ່ຽງເນາະ, ຜິດດ່ຽງກໍຜິດດ່ຽງ ຊິຜິດດ່ຽງຫຼຸດລົງຫັ້ນແຫຼະ ເວົ້າງ່າຍໆ 5,062,500 ມາລົງບັນຊີ. ອັນທີໜຶ່ງແມ່ນລົບລ້າງເນາະ, ລົບລ້າງຄ່າລຸຍຮຽນສະສົມເກົ່າອອກ ບໍ່? ທີສອງ ໂດຍການຈົດໜີ້ບັນຊີ 28 ຄ່າລຸຍຮຽນສະສົມເກົ່າ ແລ້ວກໍມູນຄ່າເດີມເກົ່າທີ່ຫັກຄ່າລຸຍຮຽນໄປຫັ້ນເນາະ, ແລ້ວກໍຈົດຈຳນວນເງິນຜິດດ່ຽງເນາະ ເພື່ອຫຼຸດມູນຄ່າພາຫະນະລົງ ໂດຍການຈົດໜີ້ 674 ເນາະ, ບັນຊີ 674 ແລ້ວກໍຈົດໜີ້ບັນຊີ 241 ນີ້ແຫຼະ ຊັບສົມບັດຄົງທີ່ເນາະ ເປັນຫຼຸດລົງວ່າຊະ ເວົ້າງ່າຍໆເນາະ, ຈົດໃຫ້ມັນຫຼຸດລົງ. ພາຍຫຼັງການຕີມູນຄ່າຄືນໃໝ່ແລ້ວ ຕ້ອງຊອກຫາຄ່າລຸຍຮຽນໃໝ່ ກໍເອົາ 96 ລ້ານ ແລະ ຕົວໃໝ່ຊະເນາະ ມາຫານໃຫ້ 2 ປີ. ດັ່ງນັ້ນ ນັບແຕ່ປີ 2024 ເປັນຕົ້ນໄປ ຕ້ອງຫັກຄ່າລຸຍຮຽນປີລະ 48 ລ້ານກວ່າກີບ ແລະ ມີການລົງບັນຊີຄືດັ່ງນີ້, ແຕ່ລະທ້າຍປີການລົງບັນຊີຄືດັ່ງນີ້. ກໍຖືວ່າເປັນອັນສິ້ນສຸດເນາະ ກ່ຽວກັນກັບການບົດແກ້ຢູ່ໃນຂໍ້ທີ 3 ຂອງແຂວງອັດຕະປືເນາະ. ກໍຊິມີຄືແນວນັ້ນ. ຄັນຊັ້ນເນາະ ຖ້າຫາກແຂວງອັດຕະປື ຫຼື ແຂວງອື່ນໆເນາະ ທີ່ມີຕົວເລກຄ້າຍຄືກັນ ລັກສະນະດຽວກັນ, ຖ້າອັນໃດບໍ່ທັນເຂົ້າໃຈແຈ້ງ ກໍໃຫ້ສະເໜີຖາມຫັ້ນແຫຼະ ເວົ້າງ່າຍໆເນາະ, ໃຫ້ສະເໜີຖາມ ເພື່ອໃຫ້ມັນຈະແຈ້ງໃນວິທີການຈັດຕັ້ງປະຕິບັດ, ກວດກາເບິ່ງວິສາຫະກິດເຂົາເຮັດຖືກຫຼືຜິດເນາະ ຫຼືວ່າບັນດາຫົວໜ່ວຍທຸລະກິດຕົວເອງເຮັດຖືກຫຼືບໍ່ ກໍໃຫ້ເບິ່ງຄືນຫັ້ນແຫຼະ ເວົ້າງ່າຍໆເນາະ ວິທີການ. ເພື່ອ ເວົ້າງ່າຍ ການຕີມູນຄ່າຄືນໃໝ່ນີ້ ກໍສະແດງວ່າວິສາຫະກິດຢາກເຮັດໃຫ້ຕົວຈິງກັບໃນບັນຊີມັນຄືກັນ, ນັ້ນຄືເປົ້າໝາຍເນາະ. ຄັນຊັ້ນມາຮອດນີ້ ການນຳສະເໜີຂອງຂ້າພະເຈົ້າກ່ຽວກັນກັບແກ້ບົດທົດສອບຂອງແຂວງອັດຕະປື ກ່ຽວກັນກັບການຫັກຄ່າລຸຍຮຽນ, ການຖອນຊັບສົມບັດຄົງທີ່, ການຕີລາຄາຄືນໃໝ່ຂອງຊັບສົມບັດຄົງທີ່ ກໍຖືວ່າມີຄືໃນນີ້ວ່າຊັ້ນເນາະ. ກໍໃຫ້ບັນດາທ່ານເບິ່ງຄືນ, ກວດກາເບິ່ງຄືນເນາະ. ອັນນີ້ກໍຂໍຂອບໃຈ.